ສະບາຍດີເຈົ້າ. ນີ້ຜົວເຂົາຊ່ວຍເຂົ້ານະມື້ນີ້ ເພິ່ນຊ່ວຍເຂົ້າຜົວຂ້ອຍມື້ນີ້. ກິນຊ່ຳນີ້ພໍແລ້ວສອງຄົນ. ຊ່ວຍເຂົ້າ. ເຈົ້າເຮັດຫຍັງ? ຊ່ວຍເຂົ້າ. ຊ່ວຍເຂົ້າໃຫ້ເມຍ. ຊິໄດ້ຫຍັງກິນເຮີ້ຍມື້ນີ້? ຂ້ອຍເຮັດກິນ. ແກງຄໍຈູບ. ໂອ້ຍ. ຍິ້ມ ຂ້ອຍຊິຕັດກົ້ນຫອຍ ແກງ ກໍຂະຍອມ. ແກງຫອຍ ຄໍຈູບ. ອັນນີ້ນະຈ້າ ຈ້ຳເກືອ ແປ້ງນົວ ໝາກເຜັດ. ຈ້ຳແກງຫອຍ. ຄົນອີຫຍັງ ໃສ່ ຕຳຫຸ່ງອີກເນາະ ແກງຫອຍແລ້ວ ເກືອ ແປ້ງນົວ ໝາກເຜັດ ເຈ້ ຕຳມະຂາມ ໃສ່ປາແດກ ເກືອ ແປ້ງນົວ ເຜັດ ປາແດກ ກະທຽມ ຕຳຫຸ່ງ ຊອຍຫຸ່ງ. ມື້ນີ້ມີສອງແນວ ແນວກິນ ຕຳຫຸ່ງ ແກງຫອຍ. ຄົນຫຸ່ງແລ້ວ. ຕຳ ເອົາມືຈົກ ຜັກຂະ ກິນແມ່ ແລ້ວ ແລ້ວ ຜັກກະເທນ ເດີນເຂົ້າໃນຄົວນອນ ເຮັດໃຫ້ຜົວກິນ ແລ້ວທາກະແປ້ງ ຕັ້ງໜ້າ ແລ້ວເຮັດກິນ ໄປຈູບຮ້ານແລ້ວນະ ແລ້ວຕັ້ງໜ້າໄປກິນເຂົ້າຕໍ່. ຄວາມສຸກເທົ່າກີ້ ຕັ້ງໜ້າງາມໆ ແລ້ວຈັ່ງກິນເຂົ້າ ຍັງມີແຮງກິນເຂົ້າ ຖ້າ ດຽວນີ້ມີຜົວແລ້ວ ຖ້າງາມໆ ແຕ່ຢ້ານຜົວປະຄັນບໍ່ງາມ. ງາມບໍ່? ແຕ່ງໜ້າ ທາລິບສະຕິກ ທາຕາ ບໍ່ມີສີໜ້າ ມັນກະດິນສໍ ຕິດຄິ້ວ ງາມບໍ່? ງາມເນາະ ທາຈະມູກແດງ ງາມໆ ງາມບໍ່ທຸກຄົນ? ແຕ່ງຕາມເລີຍເດີ ທາງາມ ອັນໃດເນີ ທາຕາງາມ ຈະງາມບໍ່? ສວຍ ສວຍມາກ ສວຍໄໝ? ງາມ. ແລ້ວກໍຕັກແກງຫອຍເນາະ ເປັນແກງຫອຍກັບຕຳບັກຫຸ່ງ ມື້ນີ້ບໍ່ມີຫຍັງ ແກງຫອຍຈູບ ດຽວກິນເຂົ້າ ແຊບ ແກງຫອຍເດີ ກິນເຂົ້າເດີເຈົ້າ ແກງຫອຍກັບເຂົ້າ ຜົວມາມັກກິນຕຳຫຸ່ງ. ງາມ ເຂົ້າກະພວນໜຶ່ງມື້ນີ້ ກິນແກງຫອຍ.